ກິນນ້ຳເດ້. ເສດດາກ. ຮະ? ໄດ້ຫຍັງຈອງຊາຍ? ໄດ້ອຶ. ໝາກອຶເປະ ແກງໜໍ່ໄມ້ບໍ່ ຫຼືວ່າແກງໝາກອຶເນາະ. ຫຸງເຂົ້າເນາະ ວິທີຫຸງເຂົ້າຫັ້ນແຫຼະເນາະ. ແຖວເຮົາແຫຼະບໍ່ໄດ້ກິນເຂົ້າໜຽວແມ່ນບໍ່? ບໍ່. ກິນແຕ່ເຂົ້າເຈົ້າ. ເນາະ ຈົນຫຍ້ານີ້ຂຶ້ນນີ້ຂຽວປຶກເລີຍ. ເອົາ ທັກທາຍສະບາຍດີທຸກຄົນເດີເນາະ. ຕອນນີ້ເຮົາກະຍັງຢູ່ເມືອງດາກຈຶງຢູ່ເດີເນາະ. ເຮົາກະມີໂອກາດລົງມາເມືອງດາກຈຶງ ແລ້ວກະນີ້ເນາະ ຕອນນີ້ເຮົາກຳລັງຢູ່ບ້ານດາກຕາແອກນ້ອຍເດ້ເນາະ ຊຶ່ງເປັນໝູ່ບ້ານນະ ຫົວກຸບນີ້ແຫຼະເນາະ. ອັນນີ້ທີ່ເພິ່ນມຸງດ້ວຍຫຍ້າເນາະ ມຸງດ້ວຍຫຍ້າ ເພາະວ່ານີ້ເພິ່ນກຳລັງຊິເຮັດເຮືອນໃໝ່ເດ້ນີ້ເນາະ. ໄປກ່ຽວມາບໍ່ແມ່ນຂອງງ່າຍເດ້ນີ້ນະເນາະ. ເອົາມານີ້ຕ້ອງມາຕາກໃຫ້ແຫ້ງກ່ອນແມ່ນບໍ່ພໍ່? ມັດເລີຍ. ເອົາຂຶ້ນເທິງເລີຍ. ຄິດວ່າເອົາມາຕາກໃຫ້ມັນແຫ້ງກ່ອນບໍ່ວະ? ໄວນີ້ບໍ່ຕາກ ບໍ່ໄວນີ້ຕາກກ່ອນ. ເນາະ ເພາະວ່າລະດູນີ້ມັນກະ ແບບນີ້ແຫຼະ ມັນບໍ່ຕາກດອກ ປະແບບນີ້ແຫຼະ ເນາະ. ມັນແຫ້ງ. ຄວາມໝາຍຄືເອົາຂຶ້ນຫຼັງຄາປຽກໆນັ້ນນີ້ເລີຍບໍ່? ມັດກ່ອນ. ຈະມັດເປັນກຳເປັນກຳເນາະ ມັດເປັນກຳແລ້ວຄ່ອຍເອົາຂຶ້ນ. ອັນນີ້ວິທີເຮັດຫຼັງຄາເຮືອນເດ້. ອັນນີ້ເປັນວິຊາການແລ້ວນີ້ເນາະ. ຊຶ່ງເພິ່ນກໍເລີ່ມເຮັດເນາະ ຫຼາຍຫຼັງຂຶ້ນ ເພາະວ່າມັນເປັນເຮືອນດັ້ງເດີມແຫຼະນະນີ້ ຊົງແນວນີ້ ທີ່ຫາເບິ່ງໄດ້ຍາກປັດຈຸບັນນີ້ເນາະ ເນາະ. ອະນາຄົດເມື່ອໜ້ານີ້ ຖ້າຜູ້ເຖົ້າຜູ້ແກ່ບໍ່ຮັກສາໄວ້ນີ້ ບໍ່ມີໃຫ້ເບິ່ງເຫັນເດ້ເນາະ ເນາະ. ແຕ່ວ່າເນາະ ເພິ່ນເຮັດນີ້ກໍກຸ້ມຫຼາຍປີເດ້ເນາະ ແມ່ນບໍ່ພໍ່ນີ້ເນາະ? ກຸ້ມປະມານ 20-30 ປີພຸ້ນບໍ່? ຮອດບໍ່? 20 ປາຍ ໂຕມຸງໜ້າຊ່ຳນີ້. 20 ປາຍ. ໂດຍ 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 ໂດຍ. ເນາະ ນີ້ແຫຼະ ປີກາຍນີ້ເຮົາກໍມາເລາະຫຼິ້ນຢູ່ນີ້ເນາະ ມີໂອກາດມາ. ແຕ່ວ່າຊ່ວງນີ້ກໍຄົນຍັງບໍ່ມາແຕ່ໄຮ່ເທື່ອເນາະ. ໄປໄຮ່ເນາະ ສ່ວນຫຼາຍນ້ອງຊາຍເພິ່ນກຳລັງຕັດຟືນນະ. ດຽວຊິພາທຸກຄົນໄປເບິ່ງບ່ອນເຮືອນທີ່ຊິປຸກໃໝ່ເນາະ. ຫຼັງຄາເຮືອນເນາະ. ອັນນີ້ເປັນວິຖີຊີວິດຂອງພີ່ນ້ອງຊົນເຜົ່າຕາຫຼຽງເຮົາເດ້. ໃສ ໃສ ພໍ່ພາໄປແຫຼະ. ປຸກເລີຍບໍ່? ໂອ້ ຢູ່ລຸ່ມເລີຍເນາະ. ເປັນເຮືອນໃຜລະນີ້? ເນາະ. ເອົາ ໂຕນີ້ຄືບໍ່ເປັນຫົວແຫຼມ? ຄືບໍ່ເປັນຫົວແຫຼມໂຕນີ້? ເປັນອັນຍັງທັນແລ້ວເດ້ ຈັກໜ້ອຍກໍເຮັດ. ແລ້ວກໍຕໍ່ຂຶ້ນໄປອີກ. ເບື້ອງນີ້ນີ້ ແນວນີ້ນີ້. ທັນໄດ້ເຮັດ ອັນນັ້ນນີ້. ໂອ້ ແມ່ນແລ້ວ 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 ເພິ່ນທັນໄດ້ຕໍ່ທາງຂ້າງອອກເນາະ. ຍັງ ຍັງ. ເພິ່ນກຳລັງຊິເຮັດ. ໂອ້ ເຮັດຢູ່ລຸ່ມເລີຍໂຕນີ້ເນາະ ຢູ່ລຸ່ມ. ຍັງບໍ່ມີບ່ອນເດ້. ເພາະວ່າແຖວນີ້ນີ້ຫາບ່ອນເຮັດເຮືອນຍາກເນາະ. ເພາະວ່າມັນເປັນຕະລິ່ງເດ້ ຕະລິ່ງ. ນີ້ກຳລັງກ່ຽວມານີ້. ຢູ່ບ່ອນແຄມທາງຫຼາຍ. ປະມານຈັກມື້ເຮັດແລ້ວນີ້ ເຮືອນນີ້? ເຮັດ 5-6 ມື້ 5-6 ມື້ ແລ້ວເລີຍເຮືອນນີ້. ກຳລັງເລີ່ມເຮັດ 5-6 ມື້ຕິ. ນີ້ນີ້ 3 ມື້ແລ້ວ. ກຳລັງເຮັດ 3 ມື້ແລ້ວ. ຄັນເລື່ອຍແຕ່ມາກັບມາເລື່ອຍໃໝ່ຫຍັງນີ້ໄດ້ອາທິດໜຶ່ງແຫຼະ. ລົມມັນເລື່ອຍໄມ້ແປ້ນຫຍັງ. ໂດຍ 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 ໂດຍ. ໂອ້ ເຮັດແລ້ວເບິດນີ້ກະເບິດເງິນຫຼາຍບໍ່ພໍ່? ຮອດບໍ່? ຊ່ວຍເດີ ຊ່ວຍພໍ່ເຖົ້າເຮັດ. ຫາເຫື່ອຫາແຮງກັນ. ບ້ານນີ້ບໍ່ດົນກັນເຮັດໝົດບ້ານ. ນີ້ມັນ ໃຊ້ງົບປະມານຮອດບໍ່ 5 ລ້ານ? ໂອ້ ກວ່າ ກວ່າເນາະ ປະມານ 10 ລ້ານເນາະ. ຊື້ຂອງຢູ່ຂອງກິນຊ່ອຍຊາວບ້ານນີ້ເນາະ ຫາເຫື່ອຫາແຮງກັນ. ເນາະ ກໍບໍ່ແມ່ນວ່າຊິບໍ່ໃຊ້ແຮງງານໄດ໋ນີ້ເນາະ ກໍຕ້ອງໃຊ້ແນວຢູ່ແນວກິນ ແລ້ວກໍຕ້ອງຊື້ນ້ຳມັນມາໃສ່ຈັກເນາະ ເພື່ອມາປາດໄມ້ ມາຕັດໄມ້. ໄລ່ກັບເລື່ອງມັນຈັກນີ້ກວ່າເຂົ້າມາ. ໂດຍ ໂດຍ ໂດຍ. ເອົາເນາະ ອັນນີ້ແຫຼະ ກຳລັງເລີ່ມເຮັດ. ບໍ່ແມ່ນເຮືອນອີ່ພໍ່ນີ້ເນາະ? ເມຍເຮົາຫັ້ນ. ແມ່ຂອງເມຍເຈົ້າ. ໂດຍ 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 ໂດຍ. ນີ້ ຫຍ້າເພິ່ນກຳລັງກ່ຽວມາແລ້ວ ກຳລັງເອົາມາເລື້ອຍໆ ແລ້ວທະຍອຍເອົາມາ. ແຕ່ໄຮ່ແຕ່ສວນເນາະ. ແຕ່ວານນີ້ລາວເຂົາກ່ຽວ. ເນາະ. ໂອ້ ຜູ້ຍິງກ່ຽວຫຍ້າ. ໂດຍ ໂດຍ. ຜູ້ຊາຍລະເຮັດເຮືອນເນາະ. ນີ້ ເບິ່ງ ໜາປຶກເລີຍນີ້ ເຫັນບໍ່ເນາະ. ຢາກມືດໜ້ອຍໜຶ່ງເດ້ນີ້ ຈົນຫຍ້ານີ້ຂຶ້ນນີ້ຂຽວປຶກເລີຍເນາະ. ທົນ ທົນ ຕອນນີ້ໄດ້ຈັກປີແລ້ວພໍ່ ເຮືອນຫຼັງນີ້? ເນາະ 20 ກວ່າປີແຫຼະ. ປີກາຍນີ້ເຮົາມາເຮືອນຫຼັງນີ້ ຄືວ່າກຳລັງເລີ່ມເຮັດບໍ່? ແມ່ນບໍ່ ປີກາຍນີ້? ເຂົາມຸງບໍ່ຖີ່ ຄັນເຂົາມຸງຖີ່ມັນນີ້ ແໜ້ນເລີຍແມ່ນບໍ່? ໜາ ມັນຫຼາຍປີ. ອັນນີ້ເຂົາເອີ້ນຫຍ້າຫຍັງພໍ່? ຫຍ້າແພກບໍ່? ແມ່ນບໍ່? ເນາະ ຄ້າຍໆຄືກົກເລົ້າເນາະ ຄ້າຍໆຄືຫຍ້າກົກເລົ້າເນາະ. ເອົາ ນີ້ແຫຼະເນາະ ວິທີການໃນການເຮັດເຮືອນເນາະ. ອັນນີ້ເປັນເຮືອນຂອງພີ່ນ້ອງຊົນເຜົ່າຕາຫຼຽງເຮົາເນາະ. ເປັນເຮືອນດັ້ງເດີມເລີຍນີ້ ແປກໝູ່ແຫຼະ ຖ້າເຮົາເຫັນແນວນີ້ແຫຼະ ຄືເຮືອນພີ່ນ້ອງຕາຫຼຽງເຮົາແຫຼະເນາະ. ດຽວເຮົາຊິເລາະແຖວກາງບ້ານກ່ອນເດີ. ຂອບໃຈຫຼາຍໆ ຂອບໃຈ. ພາສາບ້ານເຮົານີ້ວ່າແນວໃດ? ເປັນພາສາຕາຫຼຽງເຮົາ ຂອບໃຈນີ້ວ່າແນວໃດ? ແອດໍ. ແອດໍ. ໂຍແອດໍ. ໂຍ ແອດໍ. ໂຍແອດໍ. ໂຍແອດໍເດີ ໂຍແອດໍ ໂຍແອດໍ. ໄປແຕ່ລະທ້ອງຖິ່ນຕ້ອງຮຽນພາສາໄດ໋ເນາະ. ໂຍແອດໍຄືຂອບໃຈເນາະ. ເອົາ ໄດ້ຄຳສັບໜຶ່ງແລ້ວມື້ນີ້. ດຽວພາທຸກຄົນຍ່າງເລາະ ຢູ່ນີ້ເພິ່ນຈະເຮັດລຽງກັນເລີຍເນາະ. ຊຶ່ງໝູ່ບ້ານນີ້ຫຼາຍໆຄົນກໍມານະເນາະ ເຫັນວ່າເບິ່ງຢູ່ເນາະ ເຮືອນຊານບ້ານຊ່ອງ. ເຂົາກໍໄປໄຮ່ໄປສວນເນາະ ເພາະວ່າຊ່ວງນີ້ເຂົາກຳລັງເລີ່ມເລັ່ງວຽກນະເນາະ. ບາງເຂດນີ້ກໍເນາະ ເລີ່ມໃກ້ຊິກ່ຽວເຂົ້າແລ້ວເດ້. ສະບາຍດີ. ໄດ້ຫຍັງກິນເຂົ້າມື້ນີ້? ໄດ້ຫຍັງກິນເຂົ້າແລງ? ເນາະ ກິນເຂົ້າພາສາບ້ານເຮົານີ້ວ່າແນວໃດ? ຈອງຊາຍ. ຈອງຊາຍ. ໄດ້ຫຍັງຈອງຊາຍ? ເປະອຶ. ໝາກອຶ ເປະ ເປະອຶ. ເນາະ ເປະອຶຄືໝາກ ເປະອຶ ໝາກອຶ. ເປະອຶຄືໝາກອຶ. ນີ້ກຳລັງດັງໄຟ ໜຶ້ງເຂົ້າເນາະ. ເລີ່ມໜຶ້ງເຂົ້າ ຈັກໜ້ອຍມັນຄ່ຳເລີຍ. ແມ່ນແຫຼະ ແມ່ນແຫຼະ ກຳລັງແຕ່ງຢູ່ຄົວກິນ. ແມ່ນ. ອ້າຍມາແຕ່ໃສ? ໂອ້ ມາແຕ່ສະຫວັນນະເຂດເນາະ. ນີ້ ຈັກຄົນ? ມາຜູ້ດຽວເນາະ ມາຜູ້ດຽວ. ຄັກເນາະ ເຮືອນເນາະ. ນີ້ແຫຼະເນາະ. ເອົາເນາະ ຫວັງວ່າອະນາຄົດກະ ຂ້ອຍກະຊິໄດ້ຈັກຫຼັງໜຶ່ງເດ້. ແຕ່ວ່ານີ້ແຫຼະເນາະ ເພິ່ນວ່າຕ້ອງໃຊ້ແຮງງານຫຼາຍນີ້ແຫຼະ ໂຕມັນຍາກນີ້ຄືໄປຫາຫຍ້ານີ້ແຫຼະ. ຍາກ. ໄປພັກຢູ່ເມືອງບໍ່? ແມ່ນໆໆ ເນາະ. ເປະຄືເຂົ້າ ວ່າໝາກອຶເນາະ ເປະອຶ. ເປະອຶ. ກິນເຂົ້າອັນນັ້ນກໍ ຈອງຊາຍ. ຈອງຊາຍ. ເອົາໆໆ ຂອບໃຈຫຼາຍໆ. ຍ່າງເລາະຫຼິ້ນຢູ່ບ້ານເພິ່ນນີ້ແຫຼະເນາະ. ເຮົາມາປີກ່ອນກໍມີນ້ອງໆຢູ່ນີ້. ປີນີ້ບໍ່ເຫັນແລ້ວປີນີ້. ເຮືອນຢູ່ນີ້ມີຫຼາຍຫຼັງຢູ່ໃດ໋ ຢູ່ນີ້ມີຫຼາຍຫຼັງ ມີປະມານ 10 ກວ່າຫຼັງພຸ້ນແຫຼະ ທີ່ເພິ່ນເຮັດນີ້ເນາະ. ນີ້ອີກຫຼັງໜຶ່ງ. ຄົນບໍ່ຄ່ອຍຢູ່ເຮືອນໃດ໋ບ້ານເພິ່ນ. ປີກ່ອນນີ້ເນາະ ເຮົາກໍມາ ແຕ່ວ່າເຮົາມາໃນຊ່ວງເດືອນ ໜ້າຈະເປັນຊ່ວງເດືອນ 4 ເດືອນ 5 ເລີຍເນາະ ຄ່ອຍມາປີກາຍເນາະ ກ່ອນສົງການເນາະ. ນີ້ມາຫຼັງນີ້ກຳລັງເລີ່ມເຮັດ ປີທີ່ແລ້ວນີ້ກຳລັງເລີ່ມຕາກຫຍ້ານີ້ເນາະ. ນີ້ ໝານ້ອຍສອງໂຕ ງາມເດ້ນີ້. ໄດ້ຫຍັງເຮັດອາຫານນີ້? ຮະ? ຫຸງເຂົ້າ. ຂຶ້ນໄປຫຼິ້ນເຮືອນໄດ້ບໍ່? ເຮົາຢາກເຂົ້າໄປເບິ່ງຂ້າງໃນເດ້ເນາະ. ເຮືອນປີກາຍນີ້ ຫຼັງນີ້ກຳລັງເຮັດ ປີທີ່ແລ້ວນີ້. ປີທີ່ແລ້ວນີ້ກຳລັງຕາກຫຍ້າເດ້ເນາະ ຂ້ອຍມາ. ປີນີ້ແຫຼະເພິ່ນຂຶ້ນຢູ່ແລ້ວ ຄືຊິແມ່ນກຳລັງແຕ່ງງານໃໝ່ ແລ້ວເຮັດເຮືອນໃໝ່ບໍ່? ລົງເຮືອນໃໝ່ບໍ່? ອັນນີ້ເປັນຟືນເນາະ ເຮືອນແມ່. ເຮືອນແມ່. ໄດ້ຫຍັງກິນເຂົ້າ? ແມ່ນ ເຂົ້າ. ແຕ່ງອາຫານເມນູຫຍັງ? ບໍ່ມີເມນູ. ຕົ້ມເຂົ້າຊື່ໆ ຫວາ? ແມ່ນ. ຫຸງເຂົ້າຊື່ໆເນາະ. ຄິດວ່າເປັນແກງໜໍ່ໄມ້ບໍ່ ຫຼືວ່າແກງໝາກອຶເນາະ. ຫຸງເຂົ້າເນາະ ວິທີຫຸງເຂົ້າຫັ້ນແຫຼະເນາະ. ແຖວເຮົາແຫຼະບໍ່ໄດ້ກິນເຂົ້າໜຽວແມ່ນບໍ່? ບໍ່. ກິນແຕ່ເຂົ້າເຈົ້າ. ແມ່ນ. ເນາະ. ເນາະ ໃຜມັກກິນເຂົ້າໜຽວນີ້ອົກຫັກເລີຍໄດ໋ ເສຍໃຈເລີຍເນາະ ເພາະວ່າ ຮັກ ຝາກໃຈໄປອາເມລິກາ ເນາະ ຝັ່ງຊ້າຍເພິ່ນນີ້ເຮືອນເນາະ ເຂົ້າມາທາງໃນລະໂລ່ງເດ້ເນາະ ເປັນສູງເລີຍແຫຼະ ເຂົ້າມາທາງໃນນີ້ ໂອ້ ແຕ່ວ່າຄວັນໄຟບໍ່ອອກເນາະ ຂໍຍ່າງຮອບເຮືອນເດີເນາະ ນີ້ເພິ່ນຈະເຮັດເປັນຈັບນ້ອຍໆ ນ້ອຍໆ ນ້ອຍໆ ເນາະ ນິຍົມໃສ່ເຄື່ອງກອງນ້ຳເນາະ ເຫັນຫຼາຍ ເຮົາໄປຫຼາຍບ່ອນນີ້ ເພິ່ນມາຂາຍໃຫ້ບໍ່? ແມ່ນ. ລາຄາເທົ່າໃດເພິ່ນຂາຍໃຫ້? ບໍ່ຮູ້ຄືກັນ ເນາະ ເຫັນຫຼາຍບ່ອນໃສ່ເຄື່ອງກອງນ້ຳໄທລາເຄຍເນາະ ເນາະ ຊຶ່ງເມື່ອກ່ອນຂ້ອຍກໍເປັນຜູ້ໜຶ່ງເນາະ ທີ່ເປັນເຊວຂາຍເຄື່ອງກອງນ້ຳອັນນີ້ ແຕ່ວ່າຫຼາຍປີແລ້ວເນາະ ປະມານ 10 ກວ່າປີແລ້ວ ເນາະ ຊຶ່ງເຮົາໄປຂາຍແຖວພາກເໜືອຂອງປະເທດລາວເດ້ເນາະ ແຖວຄຳມ່ວນ ບໍລິຄຳໄຊເນາະ ແຖວຊຽງຂວາງເນາະ ຂຶ້ນໄປແຖວບໍ່ແກ້ວ ອຸດົມໄຊເນາະ ເນາະ ເອົາ ອັນນີ້ເປັນເຮືອນຄົວເນາະ ນີ້ເນາະ ແຕ່ງອາຫານຢູ່ນີ້ເລີຍເນາະ ສະບາຍ ເອົາ ຂອບໃຈເດີ ຂອບໃຈຫຼາຍໆເນາະ ເອົາ ນີ້ແຫຼະເປັນພາບບັນຍາກາດຢູ່ໃນໝູ່ບ້ານດັກຕະແອັກເນາະ ຊຶ່ງເປັນເຮືອນບ້ານຊ່ອງຂອງພີ່ນ້ອງຊົນເຜົ່າຕະຫຼຽງເຮົາໄດ໋ເນາະ. ດຽວເຮົາຈະພາທຸກຄົນຍ່າງເລາະຫຼິ້ນອີກແຖວໝູ່ບ້ານນີ້ແຫຼະ ໄວ້ເນາະ ຄືເຮືອນນີ້ແຫຼະ ເຮືອນກຸບນີ້ແຫຼະ ອັນນີ້ຄືຄົກຕຳເຂົ້າ ມັນຈະຕຳໜ້າເຮືອນນີ້ແຫຼະ ຕີນຄັນໄດເນາະ ສະບາຍດີເນາະ ເຫັນເອື້ອຍເພິ່ນເອົາຟືນຂຶ້ນໄປ ເພາະວ່າຄ່ຳແລ້ວ ກຳລັງເລີ່ມແຕ່ງອາຫານເນາະ ເລີ່ມເຮັດຢູ່ຄົວກິນ ໜຶ້ງເຂົ້າ ຫຸງເຂົ້າເນາະ ສ່ວນຫຼາຍເພິ່ນຈະກິນເຂົ້າຫຸງເຂົ້າຈ້າວເອົາເນາະ ແຖວບ້ານນີ້ ນີ້ແຫຼະ ລັກສະນະເຮືອນເນາະ ແອ້ມໂດຍແປ້ນສ່ວນຫຼາຍ ໂອ້ ລົມພັດມານີ້ຈະບໍ່ປິວໄດ໋ ເພາະວ່າເນື່ອງຈາກມັນແໜ້ນແຫຼະເນາະ ມັນແໜ້ນແລ້ວ ນີ້ ຍ່າງເລາະອ້ອມໆເລີຍແຫຼະ ສະບາຍດີພໍ່ເຖົ້າ ເລາະຫຼິ້ນ ໄດ້ຫຍັງກິນເຂົ້າ ໄດ້ອາຫານຫຍັງ ໄດ້ຫຍັງຈ່ອງຊາຍ ຮະ ອາຍຈ່ອງເງິນ ອາຍຈ່ອງເງິນ ງົງເລີຍ ຈ່ອງຊາຍນີ້ຄືກິນເຂົ້າເນາະ ຈ່ອງເອີນພໍ່ເວົ້າເດ້ ແປວ່າຫຍັງ? ຫຸງໄມ້ ກຳລັງຫຸງເຂົ້າ ກິນເຂົ້າຈ່ອງຊາຍ ກິນເຂົ້າຈ່ອງຊາຍ ແກງນີ້ກະແຈະ ກະແຈະ ກິນນ້ຳແລະເຊັດດັກ ກິນນ້ຳແລະເຊັດດັກ ເຊັດດັກເນາະ ເນາະ ເອົາ ອັນນີ້ແຫຼະເປັນອ້າຍເຈົ້າບໍ່ ຫຼືຜົວເຈົ້າ? ອ້າຍ. ຄິດວ່າຜົວ ບໍ່ແມ່ນ. ບໍ່. ນ້ອງລະທັນໄດ້ເອົາຜົວ? ຍັງ. ນະ. ບໍ່ມີໃຜມັກ. ເນາະ ອັນນີ້ເນາະ ຄິດວ່ານ້ອງແຕ່ງງານແລ້ວ ບໍ່ແມ່ນເນາະ? ບໍ່. ນ້ອງຊື່ຫຍັງ? ຊື່ບຸກ. ນ້ອງບຸກ. ໂດຍ. ຊື່ເຂົ້າໂຮງຮຽນນາງບຸກອິນຕາ. ເຂົ້າຮອດ ມ.ຫຍັງແລ້ວນ້ອງເຂົ້າໂຮງຮຽນ? ມ.7 ຫາກໍ ມ.7. ນ້ອງໄປເຂົ້າໂຮງຮຽນຢູ່ໃສລະ? ມສ ດາກຈຶງ. ມສ ດາກຈຶງເນາະ ນ້ອງບຸກ. ອາຍຸຈັກປີແລ້ວລະ? ອາຍຸ 18 ປີ. ສາວອາຍຸ 18 ປີເນາະ. ນີ້ແຫຼະ ເປັນຜູ້ສາວຊົນເຜົ່າຕາຫຼຽງເຮົານະ. ກິນເຂົ້າເດ້ຊະ? ຈ່ອງຊາຍ. ຈ່ອງຊາຍເນາະ. ກິນນ້ຳເດ້? ເສດດາກ. ຮະ? ເສດດາກ. ເສດດາກ. ບາງເຂດເພິ່ນງ່ອຍເດີເນາະ. ໂດຍ. ທາງເຮົາເພິ່ນເສດດາກ. ຈະໄປອອກຄຳຜິດວ່າເສດດາກ. ເສດດາກເນາະ ເປັນພາສາເນາະ ອັນນີ້ເປັນພາສາທ້ອງຖິ່ນເນາະ. ເນາະ ໂອ້ ເນາະ ແນວນັ້ນເນາະ. ໂດຍ. ອັນນີ້ນ້ອງນີ້ເປັນຜູ້ສາວໂສດແລ້ວເນາະ ນ້ອງເນາະ. ແມ່ນ. ອັນພາສາບ້ານເຮົານີ້ ເວລາຜູ້ບ່າວຜູ້ສາວເຂົາລົມກັນນີ້ ຖ້າເຂົາໃຊ້ພາສາຄວາມຮັກນີ້ນະ ເວລາຜູ້ບ່າວສາລະພາບຄວາມຮັກກັບຜູ້ສາວນີ້ນະ ເຂົາບອກວ່າ ຂ້ອຍຮັກເຈົ້າ ນີ້ວ່າແນວໃດ ພາສາຕາຫຼຽງເຮົາ? ອາເດາະກາໄມເດີ. ຮະ? ອາເດາະກາໄມ. ອາເດາະກາໄມ. ຄ້າຍໆຄືກັບພາສາອັນປາໂກະກະໂດເນາະ ອັນນັ້ນເພິ່ນເຄີອິນໄມເນາະ. ເຮົາເພິ່ນອາເດາະ ອາເດາະກາໄມ. ອາເດາະກາໄມ. ຂ້ອຍຮັກເຈົ້າ. ເນາະ ແນວນັ້ນໄດ໋ເນາະ. ຜູ້ໃດພໍ້ຜູ້ສາວແລ້ວມັກຜູ້ສາວ ອາເດາະກາໄມເດີ. ເນາະ. ນ້ອງບໍ່ໄດ້ໄປໄຮ່ເນາະມື້ນີ້? ບໍ່ ບໍ່ສະບາຍ. ບໍ່ສະບາຍ ເປັນຫຍັງ? ເປັນໄຂ້. ແນ່ ກິນຢາແລ້ວ. ບໍ່ມີຢາ. ນະ ໂອ້ ໄປ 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 ໄປຮ້ານ ດຽວອ້າຍຊິຊື້ໃຫ້. ບໍ່ເປັນຫຍັງ. ຫຍອກນ້ອງ ຫຍອກນ້ອງ. ເອົາ ຂອບໃຈຫຼາຍໆເດີຫຼາຍເດີ. ຍິນດີທີ່ໄດ້ຮູ້ຈັກເນາະ. ຢ່າລືມເຂົ້າໄປເບິ່ງຊ່ອງ FM ວິຖີໄທບ້ານເດີເນາະ ຢູທູບ ຢູທູບເນາະ. ເອົາ ໄດ້ລົມນຳນ້ອງນຳນຸ່ງເພິ່ນເລັກໆນ້ອຍໆເນາະ. ເອົາ ຜູ້ໃດມາທ່ຽວມາຫຼິ້ນເນາະ ມາແວະໄດ້ເດ້ເນາະ ຢູ່ບ້ານດັກຕາແອກນ້ອຍນີ້ນະ. ເພິ່ນບໍ່ຂີ້ຄຸຍເດ້ທຸກຄົນເນາະ. ເພິ່ນບໍ່ຂີ້ຄຸຍເນາະ ເວົ້ານົວຫົວມ່ວນເດ້ ຫົວມ່ວນ ເວົ້ານົວຫົວມ່ວນນີ້ແຫຼະ. ເຮືອນຊານບ້ານຊ່ອງນ້ອງເພິ່ນເນາະ. ຊິໄປແຕ່ງເຮັດອາຫານຫຍັງກິນມື້ນີ້? ເປະອຶເນາະ. ແຕ່ງອາຫານ ແຕ່ງອາຫານ ນ້ອງເພິ່ນກຳລັງຊິແຕ່ງອາຫານ. ເອົ້າ ພຸ້ນນະ ເພິ່ນໄປໃສແຫຼະ? ບໍ່ຈັກຄືກັນ. ເຮືອນລາວຢູ່ຫັ້ນບໍ່? ໂດຍ. ໝູ່ກັນ ນະ ຮຽນຫ້ອງດຽວກັນ. ເນາະ ນ້ອງບໍ່ໄດ້ສູບກອກຕິ? ບໍ່ ດຽວນີ້ບໍ່ໄດ້ສູບ ເນາະ. ແມ່ນ. ແຕ່ວ່າເຂດອື່ນນີ້ຈະສູບກອກເນາະ. ແມ່ນ. ເຂດບ້ານສັງໂບງຫັ້ນ. ເຂດນີ້ບໍ່ສູບ. ມື້ອື່ນນີ້ໄປໂຮງຮຽນແລ້ວນ້ອງເນາະ. ມັນບໍ່ໄກກັບ ມສ ແຂວງ ມສ ເມືອງເນາະ ໄປເຂົ້າຢູ່ເມືອງເອົາ. ແມ່ນໆ ດີແລ້ວ ດີແລ້ວ ຮຽນຈົບ ມ.7 ຈັ່ງວ່າກັນໃໝ່ເນາະ. ໂດຍ ວ່າຊິກັບມື້ນີ້ແຕ່ບໍ່ທັນ. ເນາະ ຮຽນຈົບ ມ.7 ແລ້ວຊິໄປຮຽນຫຍັງຕໍ່ລະ? ຍັງບໍ່ຮູ້ ເນາະ ຍັງບໍ່ຮູ້ເນາະ. ໂດຍ. ຄິດວ່າມີແຜນໄວ້ແຫຼະ ຢ້ານວ່າຊິໄປຮຽນຕຳຫຼວດ ຢ້ານວ່າ ຢ້ານເປັນໄປບໍ່ໄດ້. ເນາະ ກໍຍາກເນາະ ຕ້ອງໃຊ້ງົບປະມານຫຼາຍເນາະຫຼະເນາະ. ໂດຍ. ແຕ່ບໍ່ມີງົບ. ເນາະ ເອົາເບິ່ງຕາມຕົວຈິງເນາະ ສະຖານະການຈິງ. ໂດຍ. ຢ້ານວ່າກາເຟເປັນລາຄາ ໄດ້ຂາຍກາເຟກໍມີປີນີ້. ປູກກາເຟຫຼາຍບໍ່ເຮືອນເຈົ້າ? ໂອ້ ປານໃດ ເນາະ. ຈັກ ປີນີ້ຮັກບໍ່ດົກປານໃດ. ຈັກເຮັກຕານ້ອງປູກຢູ່ເຮືອນນີ້? ບໍ່ຮອດ ບໍ່ຮອດເຮັກຕາເນາະ. ສ່ວນຫຼາຍປູກສາຍພັນຫຍັງລະ? ບໍ່ຮູ້ ບໍ່ຮູ້ເນາະ. ມີແຕ່ອ້າຍນ້ອງພໍ່ແມ່ພາປູກແລ້ວກໍປູກເນາະ. ຕົ້ນງາມ ເນາະ. ກຳລັງຮຽນພາສາຊົນເຜົ່າຕະຫຼຽງຢູ່ຕອນນີ້ເນາະ ກຳລັງຮຽນພາສາຕະຫຼຽງ. ກິນນ້ຳນີ້ເຊັດດາກເນາະ. ແມ່ນ. ເນາະ ກິນເຫຼົ້ານີ້ເພິ່ນວ່າ ເສດຢາ ເສດຢາເນາະ. ເສດຢາເນາະ. ແຕ່ວ່າແຖວນີ້ເພິ່ນຈະຮູ້ພາສາຫວຽດນາມອີກແມ່ນບໍ່ເອື້ອຍ? ແມ່ນ. ເວົ້າຫວຽດນາມກໍໄດ້ບໍ່? ເວົ້າໄດ້ຢູ່. ເອື້ອຍເວົ້າໄດ້ຫຼາຍບໍ່ຫວຽດນາມ? ໄດ້. ເນາະ ສະບາຍດີນີ້ວ່າໃນພາສາຫວຽດນາມ? Xin chào. Xin chào ສະບາຍດີ. ພາສາຕະຫຼຽງນີ້ກໍສະບາຍດີ ສະບາຍດີຄືກັນ. ເກັ່ງໄດ໋ ເກັ່ງໄດ໋ເນາະ. ເຈົ້າ ເອົາ ຂັບເອີ້ນເດີສະ ຂັບເອີ້ນນະ ຂອບໃຈ. ເຮົາກໍຂັບເອີ້ນຄືກັນໄດ໋ບາດນີ້ ຈາກເຮົາກໍຄົນລະຊົນເຜົ່າໄດ໋ເນາະ. ເພິ່ນກໍຊົນເຜົ່າຕະຫຼຽງ ແຕ່ວ່າເຮົາກໍມາເວົ້າພາສາຫວຽດນາມກັນຕອນນີ້. ເອົາ ຂັບເອີ້ນ ຂັບເອີ້ນ. ຟືນກໍຫຼາຍໆໄດ໋ ເພິ່ນຕ້ອງຕຽມໄວ້ເນາະ ຕ້ອງຕຽມໄວ້ ຖ້າບໍ່ຕຽມແລ້ວບໍ່ທັນເດ້ເນາະ. ເອົ້າ ເຮັດຫຍັງສອງສາວນີ້ ເນາະ? ຊິໄປໃສລະ? ຊິພາກັນໄປໃສ? ເອົາຫຍັງໄປຂາຍນີ້? ເອົາປີເນາະ ຫົວປີໄດ໋. ເອົາໄປຂາຍ ຫຼືເອົາໄປຝາກຕ້ອນ? ຈະເອົາໄປຂາຍຕະຫຼາດບໍ່ລະ? ຂາຍແນວໃດລະ? ຂາຍແນວໃດລະ? ຮະ? 10,000 ຫົວໜຶ່ງ 10,000. ເພາະວ່າແຖວຮ້ານເພິ່ນກໍເອົາໄປກິນ ມີອາຫານຢູ່ເດ້ ຢູ່ເນາະ ເຂົາໄປເຮັດອາຫານ ບາງຄົນເຂົາກໍໄປເຮັດຮ້ານປີ້ງໝາເດ້ ເຫັນຢູ່ເນາະ. ພວກເຈົ້າສອງຄົນແຫຼະ ສອງເອື້ອຍນ້ອງບໍ່ນີ້? ໜ້າຕາຄືກັນເລີຍເດ້. ໃນໃສເຮືອນເຈົ້ານະ ຫຼັງໃດ? ຮະ? ຫຼັງນີ້. ນີ້ເຮືອນນ້ອງເພິ່ນ. ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງອັນນີ້ນະ? ຮະ? ເອົາ ຂໍຖາມຊື່ນ້ອງເດີ. ອາຍແລ້ວອັນນີ້. ເອົາເນາະ ມື້ນີ້ມີໂອກາດມາຫຼິ້ນບ້ານດັກຕະແອກນ້ອຍເນາະ ພໍດີມາພໍ້ສອງສາວນີ້ນະເນາະ ສາວເຜົ່າຕະຫຼຽງເຮົາເດ້ເນາະ. ງາມບໍ່ນ້ອຍໜ້າໃຜໃດ ສາວຊົນເຜົ່າຕະຫຼຽງກໍໄດ້ເນາະ ຫຼານເນາະ. ອາຍເດ້ບໍ່ ອາຍເດ້ນີ້ ນ້ອງອາຍແຫຼະ. ເນາະ ຊິໄປກັນສອງຄົນນີ້. ໄປເອົາມາແຕ່ໄຮ່ນີ້ໄກບໍ່? ບໍ່. ເນາະ ຫົວປີນີ້ເປັນພາສາຕະຫຼຽງເຮົານີ້ວ່າແນວໃດ? ຮະ? ວ່າປີເລີ ບໍ່ແມ່ນຕິ? ວ່າແນວໃດເປັນພາສາຕະຫຼຽງເຮົາ? ຫຶ? ບໍ່ຮູ້. ໂອ້ຍ ລືມພາສາເຈົ້າຂອງນະ ຊ່າງວ່າແນວນັ້ນ. ຖາມຫຼາຍນ້ອງກໍອາຍເນາະ. ເນາະ ບໍ່ອາຍໃດ໋ ບໍ່ອາຍໃດ໋ ຊິໄປອາຍອ້າຍບໍ່ໄດ້ໃດ໋. ເອົາ ບໍ່ລົບກວນນ້ອງຫຼ້າເພິ່ນແຫຼະ ເພິ່ນອາຍເດ້ນີ້ ສອງສາວ ສອງເອື້ອຍນ້ອງ. ເອົາເນາະ ນີ້ແຫຼະທຸກຄົນເນາະ ພາບບັນຍາກາດ ໝູ່ບ້ານດັກແຕກໜ້ອຍ ອາດຈະບໍ່ມີເລື່ອງລາວຫຼາຍເລື່ອງລາວເລົ່າໃຫ້ສູ່ຄົນໄດ້ເບິ່ງເດີເນາະ ໃນວິດີໂອ ອາດຈະມີເລື່ອງເລັກໆນ້ອຍໆເນາະ ເພາະວ່າເຮົາກໍແວະຜ່ານມາ ແລ້ວກໍເລີຍໄດ້ມາແວະເນາະ ເລາະຫຼິ້ນໃນໝູ່ບ້ານເນາະ ມາຢ້ຽມມາຢາມໝູ່ບ້ານເພິ່ນແຫຼະ. ມາກໍບໍ່ມີຫຍັງມາຝາກມາຕ້ອນໃດເນາະ ບໍ່ມີຫຍັງມາຝາກມາຕ້ອນນ້ອງນຸ່ງເພິ່ນ. ຄິດວ່າເທື່ອໜ້າເທື່ອໃນແຫຼະເນາະ ຊິໄດ້ມາຝາກມາຕ້ອນ. ແຕ່ວ່າປີທີ່ແລ້ວນີ້ເຮົາໄດ້ມີໂອກາດມາຢູ່ໃດເນາະ ມາປີນີ້ນີ້ບໍ່ມີຫຍັງຝາກເນາະ. ເທື່ອໜ້າເທື່ອໃນພຸ້ນແຫຼະ. ທີ່ຈິງກໍຢາກໃຫ້ທຸກຄົນໄດ້ຮູ້ຊື່ນ້ອງຢູ່ໃດເນາະ ແຕ່ວ່ານ້ອງອາຍ ກໍເລີຍບໍ່ຊ່າງຊິຖາມຊື່ນ້ອງເພິ່ນ. ທີ່ຈິງກໍຢາກຮູ້ຊື່ນ້ອງເພິ່ນຄືກັນເນາະ ວ່າຊື່ແນວໃດເນາະ. ເອົາເນາະ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍເດີທຸກຄົນເນາະ. ມື້ນີ້ເຮົາກໍຈະໄດ້ອຳລາພາຈາກທຸກຄົນກ່ອນໄດ໋ເນາະ. ຂອບໃຈທຸກຄົນເດີທີ່ມີໂອກາດໄດ້ຕິດຕາມຊ່ອງ FM ວິຖີໄທບ້ານເນາະ. ຫວັງວ່າວິດີໂອນີ້ກໍຈະໄດ້ມີເລື່ອງລາວເລັກໆນ້ອຍໆຝາກຕ້ອນທຸກຄົນເນາະ. ບາຍບາຍ ຂອບໃຈຫຼາຍໆເດີ.